ທ່ານຜູ້ຊົມທີ່ເຄົາລົບ, ໃນມື້ວານນີ້ 30 ເມສາ 2025 ກະຊວງສາທາລະນະສຸກ ຮ່ວມກັບອົງການຢູນິເຊັບ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີເປີດບົດລາຍງານການວິເຄາະບົດບາດຍິງຊາຍ ກັບການໃຫ້ວັກຊີນກັນພະຍາດຮອບປົກກະຕິ, ວັກຊີນປ້ອງກັນພະຍາດມະເຮັງປາກມົດລູກ ແລະ ວັກຊີນປ້ອງກັນພະຍາດໂຄວິດ-19. ພິທີເປີດບົດລາຍງານການວິເຄາະບົດບາດຍິງຊາຍກັບການໃຫ້ວັກຊີນພະຍາດຮອບປົກກະຕິ ໂດຍການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີຜູ້ຕາງໜ້າຈາກສະຖານທູດອົດສະຕຣາລີ, ອົງການຢູນິເຊັບ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງຄວາມຄືບໜ້າຢ່າງຫຼວງຫຼາຍໃນວຽກງານສາທາລະນະສຸກ, ໂດຍສະເພາະໃນການສັກຢາວັກຊີນກັນພະຍາດ, ຊຶ່ງປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີອັດຕາການສັກວັກຊີນປ້ອງກັນພະຍາດມະເຮັງປາກມົດລູກ ຫຼື HPV ແລະ ໂຄວິດ-19 ສູງກວ່າຄ່າສະເລ່ຍໃນພາກພື້ນ, ມີອັດຕາການສັກວັກຊີນກັນພະຍາດມະເຮັງປາກມົດລູກສູງເຖິງ 95 ສ່ວນຮ້ອຍ ທຽບກັບຄ່າສະເລ່ຍຂອງພາກພື້ນ ເຊິ່ງຕົກຢູ່ 22.5 ສ່ວນຮ້ອຍ. ເຖິງຢ່າງໃດກໍຕາມ, ຜົນການຄົ້ນຄວ້າໃໝ່ຈາກອົງການຢູນິເຊັບ ໄດ້ໃຫ້ຄຳແນະນຳວ່າ ຖ້າຈະຮັກສາຄວາມຄືບໜ້ານີ້ເອົາໄວ້, ຕ້ອງມີການສົ່ງເສີມສັກວັກຊີນກັນພະຍາດຕ່າງໆ ໄປພ້ອມໆກັນກັບການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ. ຜົນການຄົ້ນຄວ້າໃໝ່ທີ່ມີຊື່ວ່າ ການວິເຄາະບົດບາດຍິງຊາຍໃນແຜນງານການສັກວັກຊີນປ້ອງກັນພະຍາດຮອບປົກກະຕິ, ວັກຊີນປ້ອງກັນພະຍາດມະເຮັງປາກມົດລູກ ແລະ ໂຄວິດ-19 ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງໃຫ້ເຫັນວ່າ ຄວາມເຊື່ອຕ່າງໆທາງສັງຄົມ ແລະ ວັດທະນະທຳ, ຄວາມກົດດັນດ້ານເສດຖະກິດ ແລະ ຊ່ອງວ່າງໃນການເຂົ້າເຖິງຂໍ້ມູນການບໍລິການສຸຂະພາບນັ້ນ ເປັນອຸປະສັກຕໍ່ການເຂົ້າເຖິງວັກຊີນ, ໂດຍສະເພາະສຳລັບແມ່ຍິງ, ເດັກຍິງ ແລະ ຊຸມຊົນຊົນເຜົ່າ. ໂອກາດນີ້, ດຣ. ໄພວັນ ແກ້ວປະເສີດ ກໍໄດ້ກ່າວວ່າ, ກະຊວງສາທາລະນະສຸກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງໃຫ້ສັງຄົມລາວປອດໄພ, ປະຊາຊົນທຸກຄົນມີສຸຂະພາບແຂງແຮງ, ມີການເປັນຢູ່ທີ່ດີ ແລະ ສາມາດສົ່ງເສີມການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າ. ສະນັ້ນ, ກະຊວງສາທາລະນະສຸກຈຶ່ງລົງທຶນກ່ຽວກັບວຽກງານສົ່ງເສີມການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າ ໂດຍເປັນປັດໄຈພື້ນຖານທີ່ສຳຄັນໃນການມີຊີວິດທີ່ດີຂອງຄົນເຮົາ. ວັກຊີນຊ່ວຍໃຫ້ເດັກ ແລະ ຜູ້ໃຫຍ່ຫຼາຍລ້ານຄົນປອດໄພຈາກພະຍາດຮ້າຍແຮງທີ່ສາມາດສົ່ງຜົນເສຍຕໍ່ສຸຂະພາບ, ເຮັດໃຫ້ພິການ ແລະ ເສຍຊີວິດໄດ້. ທັງໝົດນີ້, ກະຊວງສາທາລະນະສຸກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຈຸດປະສົງສ້າງໃຫ້ສັງຄົມລາວປອດໄພ, ປະຊາຊົນທຸກຄົນມີສຸຂະພາບແຂງແຮງ, ມີການເປັນຢູ່ທີ່ດີ ແລະ ສາມາດສົ່ງເສີມການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າ. ໃນວັນທີ 30 ເມສາ 2025 ທີ່ນະຄອນຫຼວງວຽງຈັນ, ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ຈັດກອງປະຊຸມຜູ້ຖືຫຸ້ນສະໄໝສາມັນປະຈຳປີ 2024. ກອງປະຊຸມໂດຍພາຍໃຕ້ການເປັນປະທານຂອງປະລິນຍາເອກ ອາຄົມ ປະເສີດ ຮອງປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ, ມີຜູ້ຖືຫຸ້ນເຂົ້າຮ່ວມດ້ວຍຕົນເອງຈຳນວນ 43 ທ່ານ, ຜູ້ມອບສິດຈຳນວນ 231 ທ່ານ, ຊຶ່ງລວມຈຳນວນຫຸ້ນທັງໝົດທີ່ເຂົ້າຮ່ວມໃນກອງປະຊຸມເທົ່າກັບ 836 ລ້ານກວ່າຫຸ້ນ, ນັບທັງ 81 ລ້ານກວ່າຫຸ້ນຖືກມອບສິດ, ບັນລຸອັດຕາສ່ວນ 80.535 ສ່ວນຮ້ອຍຂອງຈຳນວນຫຸ້ນທັງໝົດ. ນອກຈາກນັ້ນ, ຍັງມີຜູ້ຕາງໜ້າຈາກທະນາຄານແຫ່ງ ສປປ ລາວ, ຕະຫຼາດຫຼັກຊັບລາວ ແລະ ຄະນະກຳມະການຄຸ້ມຄອງຫຼັກຊັບເຂົ້າຮ່ວມຕິດຕາມກອງປະຊຸມໃນຄັ້ງນີ້. ໃນກອງປະຊຸມໄດ້ພິຈາລະນາຫຼາຍບັນຫາທີ່ສຳຄັນ, ເປັນຕົ້ນແມ່ນຮັບຮອງເອົາບົດບັນທຶກກອງປະຊຸມຜູ້ຖືຫຸ້ນຂອງທະນາຄານການຄ້າຕ່າງປະເທດລາວມະຫາຊົນສະໄໝສາມັນປະຈຳປີ 2023, ຮັບຮອງເອົາບົດລາຍງານຜົນການດຳເນີນງານ ແລະ ເອກະສານລາຍງານການເງິນປະຈຳປີ 2024, ຮັບຮອງເອົາການຈັດສັນກຳໄລປະຈຳປີ 2024 ເຂົ້າຄັງສະສົມຕາມລະບຽບການ ແລະ ຮັບຮອງການຈ່າຍເງິນປັນຜົນ, ເຊິ່ງໃນປີ 2024 ມີກຳໄລສຸດທິ 449 ຕື້ກີບ, ເທົ່າກັບ 149 ສ່ວນຮ້ອຍຂອງແຜນການປີ. ກອງປະຊຸມມີມະຕິຈະເບີກຈ່າຍເງິນປັນຜົນໃຫ້ຜູ້ຖືຫຸ້ນໃນອັດຕາ 100 ກີບຕໍ່ຫຸ້ນ, ໂດຍກຳນົດວັນທີ 14 ພຶດສະພາ 2025 ເປັນມື້ເບີກຈ່າຍເງິນປັນຜົນ. ຮັບຮອງເອົາຜົນການປີ 2025 ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ, ເຊິ່ງໄດ້ວາງຄາດໝາຍກຳໄລສຸດທິບໍ່ຫຼຸດ 550 ຕື້ກີບ. ຮັບຮອງເອົາແຜນຍຸດທະສາດພັດທະນາທະນາຄານການຄ້າຕ່າງປະເທດລາວມະຫາຊົນ ໄລຍະປີ 2025 ຫາ 2029 ພາຍໃຕ້ວິໄສທັດ ເຂັ້ມແຂງ, ທັນສະໄໝ, ໄດ້ມາດຕະຖານສາກົນ. ຮັບຮອງເອົາບໍລິສັດ PWC ເປັນຜູ້ກວດສອບອິດສະຫຼະປະຈຳປີ 2025. ຮັບຮອງເອົາການແຕ່ງຕັ້ງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ເປັນຜູ້ຕາງໜ້າຜູ້ຖືຫຸ້ນຝ່າຍລັດ, ທັງເປັນປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ, ທ່ານ ອານົວ ເດີລານີ ຕາງໜ້າຄູ່ຮ່ວມຍຸດທະສາດ ເປັນສະມາຊິກສະພາບໍລິຫານ ເພື່ອປ່ຽນແທນທ່ານທີ່ພົ້ນຈາກຕຳແໜ່ງ ແລະ ມີການຮັບຮອງອາຍຸການຂອງສະພາບໍລິຫານ, ຮັບຮອງການເພີ່ມທຶນຈົດທະບຽນ, ຮັບຮອງການຂາຍຫຸ້ນທີ່ຖືຄອງຢູ່ທະນາຄານລາວຝຣັ່ງຈຳກັດ, ຮັບຮອງການຂາຍຫຸ້ນທີ່ຖືຄອງຢູ່ບໍລິສັດຜະລິດໄຟຟ້າລາວມະຫາຊົນ. ໃນກອງປະຊຸມ, ທ່ານນາງ ສາຍສະໝອນ ຈັນທະຈັກ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ກໍໄດ້ກ່າວໃຫ້ຄຳໝັ້ນສັນຍາ ທັງໃຫ້ຄວາມໝັ້ນໃຈຕໍ່ຜູ້ຖືຫຸ້ນວ່າ ຄະນະບໍລິຫານຈະພະຍາຍາມສູ້ຊົນໃນການແກ້ໄຂບັນຫາຄົງຄ້າງຕ່າງໆ ແລະ ຈະສູ້ຊົນປະຕິບັດແຜນທຸລະກິດປະຈຳປີ 2025 ໃຫ້ບັນລຸຕາມເປົ້າໝາຍ ແລະ ສ້າງຜົນກຳໄລສູງສຸດ ເພື່ອຮັກສາຜົນປະໂຫຍດຂອງອົງກອນ ແລະ ຜູ້ຖືຫຸ້ນ.